ສະບາຍດີນະທຸກຄົນ. ໃນໂປຣແກຣມ Excel ຖ້າວ່າເຮົາຢາກໃສ່ລາຍນາມແບບນີ້ນະທຸກຄົນເນາະ, ກໍຄືສົມມຸດເຮົາມີເອກະສານ ແລ້ວເຮົາຢາກໃສ່ລາຍນາມແບບນີ້ເປັນ signature ຂອງເຮົາບໍ ຊີ້ນະ ປະມານນີ້ເນາະ. ວິທີການໃນການໃສ່ລາຍນາມກັນແບບນີ້ເນາະທຸກຄົນເນາະ, ກໍຄືສົມມຸດວ່າປົກກະຕິໜ້າເອກະສານເຮົາເປັນແບບນີ້ເນາະ, ສົມມຸດວ່າເນາະ ເຮົາຊິໃສ່ລາຍນາມປຶບເນາະ, ເຮົາມານີ້ນະທຸກຄົນເນາະ, ມາທີ່ Insert ແລ້ວກໍມາທີ່ຕົວ Text ຢູ່ເບື້ອງນີ້ເນາະ, Text ມາທີ່ Header and Footer ເນາະທຸກຄົນເນາະ, ຄລິກໃສ່ນະ Header and Footer ແລ້ວມັນຈະມີໃຫ້ເຮົາເລືອກສາມຫ້ອງນະ, ຄືວ່າຊ້າຍ ຂວາ ແລ້ວກໍເຄິ່ງກາງເນາະ. ບາງຄົນເຂົາເຈົ້າຢາກໃສ່ທາງເບື້ອງຊ້າຍເບື້ອງຂວາຫຍັງກໍວ່າກັນໄປ, ແຕ່ວ່າຂ້ອຍ ຕົວຢ່າງນີ້ຂ້ອຍໃສ່ເຄິ່ງກາງໄວ້ກ່ອນເນາະ. ແລ້ວເຮົາມາຄລິກໃສ່ເຄິ່ງກາງນີ້ເນາະ, ບ່ອນ Header ນີ້ເນາະ, ແລ້ວເຮົາມາເລືອກເອົາຮູບເນາະທຸກຄົນເນາະ. ນີ້ໆ ຮູບຕົວນີ້ເລີຍເນາະ, ຄລິກໃສ່ເລີຍເນາະ. ແລ້ວມັນຈະຂຶ້ນຢູ່ເປັນໃຫ້ເຮົາເລືອກວ່າຊິເອົາອອນລາຍຫຼືອອບລາຍເນາະ, ເຮົາເລືອກເປັນອອບລາຍກໍໄດ້ ເພາະວ່າເຮົາຊິເອົາຮູບຢູ່ຄອມເຮົາມາໃສ່ເປັນລາຍນາມເນາະ. ຂ້ອຍເອົາຕົວຢ່າງເອົາຕົວນີ້ກໍໄດ້ ປຶບ ລອງຄລິກເບິ່ງເນາະ, ເຫັນບໍ່ ຮູບຈະເຂົ້າມາເປັນແບບນີ້ເນາະ. ເຊິ່ງວ່າວິທີການໃນການຕັ້ງຄ່າ ຫຼືວ່າຕົກແຕ່ງຕ່າງໆ ເຮົາມາເຂົ້ານີ້ເນາະທຸກຄົນເນາະ, Format Picture ເນາະ. ເຊິ່ງວ່າເຮົາຕ້ອງການໃຫ້ລາຍນາມຂອງເຮົານີ້ນະ ມັນຈາງໆລົງເນາະ, ເພາະວ່າຕອນນີ້ມັນເຂັ້ມເກີນໄປ. ຕົວທຳອິດເຮົາສາມາດປັບຂະໜາດໄດ້ເນາະ, ຂ້ອຍປັບຂະໜາດຂຶ້ນໜ້ອຍໜຶ່ງ. ອັນນີ້ຂະໜາດຄວາມກວ້າງຫຍັງກໍວ່າກັນໄປເນາະ, ຄວາມສູງກໍວ່າກັນໄປ. ນີ້ຄືຂະໜາດຂອງມັນເນາະ, ເຮົາກໍສາມາດປັບໄດ້ເນາະ ຕົວນີ້ເນາະ. ແລ້ວເຮົາຊິປັບໃຫ້ມັນຈາງເນາະທຸກຄົນເນາະ, ເຮົາມາທີ່ Color ນີ້ເນາະ, ມາທີ່ Picture ແລ້ວມາທີ່ Color ຕົວນີ້ເນາະ, ເຫັນບໍ່? ແນ່ ມັນມີສີ່ອັນໃຫ້ເຮົາເລືອກ ກໍຄື Automatic. Automatic ຕົວນີ້ໝາຍເຖິງວ່າຄ່າ default ຂອງອັນຮູບພາບນີ້ນະ ມັນມາແນວໃດເນາະ. ສົມມຸດຂ້ອຍຊິເອົາຕົວ Black and White ກໍໄດ້. ສ່ວນຫຼາຍເຂົາເຈົ້າໃຊ້ຕົວນີ້ເນາະ Washout. ເຮົາໃສ່ Washout ເລີຍກໍໄດ້ ຄືເຂົາເຈົ້າເລີຍກໍໄດ້ Washout ປຶບ. ຕົວນີ້ເປັນຕົວ Text ແລ້ວກໍຄລິກໂອເຄໄປເລີຍເນາະທຸກຄົນ. ໂອເຄປຶບ ເຫັນບໍ່? ມັນຈະແບບເປັນແບບລາຍນາມມາແບບນີ້ເລີຍ ເຫັນບໍ່? ລົງລຸ່ມ. ແຕ່ວ່າລາຍນາມຕົວນີ້ມັນເປັນຄ້າຍໆຄືພາບ background ຫຼືວ່າທີ່ຢູ່ທາງພື້ນນັ້ນນະເນາະ, ເຮົາກໍສາມາດ edit ໄດ້. ແລ້ວບັດນີ້ເຮົາຢາກໄດ້ໃຫ້ມັນຢູ່ຕົງກາງ ເຮົາກໍເອົາອັນເມົາສ໌ ເອົາ cursor ເຮົາມາຄລິກທາງໜ້ານີ້ ແລ້ວກໍ Enter ມັນລົງມາຂ້າງບົນເນາະ, ຢູ່ລະດັບນີ້ກໍໄດ້. ແລ້ວກໍຄລິກໃສ່ນອກນີ້ເນາະ, ຄລິກໃສ່ບ່ອນໃດກໍໄດ້ ປຶບ ເຫັນບໍ່? ລາຍນາມມັນຈະລົງມາ ເຫັນບໍ່? ລົງມາແບບນີ້ ປຶບ ເຫັນບໍ່? ເຫັນບໍ່? ແລ້ວໜ້າຕ່າງຂອງ Excel ເຮົາຈະປ່ຽນໄປໜ້ອຍໜຶ່ງເນາະ, ເພາະວ່າມັນຢູ່ໃນເພຈຂອງເພຈ Layout ນະເນາະ, ເຫັນບໍ່? ມັນຈະບໍ່ຄືເກົ່າໜ້ອຍໜຶ່ງ. ແລ້ວເຮົາຈະກັບຄືນໄປຄືເກົ່າເລີຍເນາະ, ເຮົາເຂົ້າມາທີ່ View ເນາະທຸກຄົນ, View ແລ້ວມາເລືອກທີ່ໄອ້ຕົວ Workbook View ນີ້ນະ, ມາເລືອກທີ່ຕົວ Normal ເຫັນບໍ່? Excel ເຮົາຈະກັບຄືນມາຄືເກົ່າ, ແຕ່ວ່າລາຍນາມມັນບໍ່ເຫັນເນາະ ເວລາເຮົາເຮັດວຽກຫຍັງຕ່າງໆ ເວລາເຮົາໃຊ້ Excel. ແລ້ວລາຍນາມເຮົາຈະມາເຫັນແຕ່ຕອນທີ່ເຮົາຈະປິ່ນເນາະທຸກຄົນເນາະ, ຄືທີ່ມາເຂົ້າໄຟລ໌ນີ້ເນາະ, ແລ້ວປິ່ນປຶບ ເຫັນບໍ່? ມັນຈະຂຶ້ນລາຍນາມມາໃຫ້ເຮົາເບິ່ງ ໃຫ້ເຮົາ ເຫັນບໍ່? ລາຍນາມຢູ່ລຸ່ມນີ້ເນາະທຸກຄົນເນາະ, ເຫັນບໍ່? ບາງຄົນອາດຈະໃສ່ຫຍັງຕ່າງໆ ເປັນແບບຊື່ຂອງບໍລິສັດ ຫຼືວ່າຊື່ຂອງຫ້າງຮ້ານຫຍັງຕ່າງໆ, ເຮົາຢາກໃສ່ລາຍນາມທັບໄປນັ້ນນະ. ແລ້ວບັດນີ້ເຮົາມາເບິ່ງວິທີການໃນການເອົາອອກນະທຸກຄົນເນາະ. ຖ້າວ່າເຮົາຢາກເອົາອອກ ຫຼືວ່າເຮົາຢາກເລື່ອນລົງອີກກໍໄດ້ເດ້ເນາະ, ເຮົາຢາກເລື່ອນລົງອີກກໍໄດ້, ເລື່ອນລົງອີກກໍໄດ້ ເຫັນບໍ່? ປຶບ ເຫັນບໍ່? ແລ້ວຖ້າວ່າເຮົາຢາກເອົາອອກເນາະ, ເຮົາມາຄລິກໃສ່ນີ້ຄືເກົ່າເນາະ. ຖ້າວ່າຄລິກໃສ່ແລ້ວມັນຈະເລືອກ Picture ຢູ່ນີ້ເລີຍ, ຄລິກນີ້ແລ້ວກໍລົບນີ້ຖິ້ມເລີຍນະທຸກຄົນ, ລົບນີ້ຖິ້ມແລ້ວກໍຄລິກປຶບ ນະ ຫາຍໄປເລີຍ. ແລ້ວເຮົາກໍມາຄລິກ View ແລ້ວກໍຄລິກໃນຕົວທີ່ Normal ປົກກະຕິ ເຫັນບໍ່? ລາຍນາມກໍຈະຫາຍໄປເນາະ. ຖ້າເຮົາຢາກໃສ່ກໍ Insert ມານີ້ ແລ້ວກໍນີ້ ແບບ Header Footer ມານີ້ ເຫັນບໍ່? Picture ຕົວ Offline ແບບນີ້ ເອົາມັນລົງມາລຸ່ມລະດັບນີ້ ຕົວ Format ໃສ່ເປັນ Washout ໂອເຄ ຄລິກ ລິກໃສ່ບ່ອນໃດບ່ອນໜຶ່ງ ເຫັນບໍ່? ລາຍນ້ຳເຮົາຈະເຂົ້າມາ ປະມານນີ້ເນາະ ໃນການໃຊ້ລາຍນ້ຳເນາະ. ລອງໄປໃຊ້ເບິ່ງເນາະທຸກຄົນເນາະ ຖ້າວ່າໃຜຕ້ອງການທີ່ຈະສ້າງໄຟລ໌ເອກະສານໂດຍທີ່ມີລາຍນ້ຳເປັນຊິກເນເຈີ ຫຼືວ່າເປັນລາຍເຊັນຂອງບໍລິສັດ ຫຼືວ່າເປັນຫ້າງຮ້ານຂອງເຮົາຊີ້ນະເນາະ ກໍລອງໄປໃຊ້ເບິ່ງເນາະ ສຳລັບຕົວນີ້.